ສະບາຍດີອ້າຍນ້ອງທຸກຄົນ. ມື້ນີ້ທາງອາຈານຊິໄດ້ມາສອນກ່ຽວກັບການນຳໃຊ້ໂປຣແກຣມ ArcGIS ຮ່ວມກັບໂປຣແກຣມ QGIS ເຊິ່ງຈະນຳສະເໜີເນື້ອຫາບາງແງ່ມຸມໃນການນຳໃຊ້ຂັ້ນພື້ນຖານ. ເຊິ່ງປັດຈຸບັນນີ້ QGIS ມັນມາຮອດເວີຊັນທີ່ມັນໃຫ້ດາວໂຫຼດຜ່ານໜ້າເວັບ ມັນກໍຈະເປັນເວີຊັນເກືອບວ່າເປັນໂຕໃໝ່ລ່າສຸດເນາະ ເວີຊັນ 3.28 ເປັນເວີຊັນລ່າສຸດເລີຍ. ເຊິ່ງໄດ້ສຶກສາ ແຕ່ທີ່ຈິງພື້ນຖານຂ້ອຍກໍແຕ້ມ QGIS ມາກ່ອນລະ ແຕ່ວ່າຍ້ອນວ່າເຄື່ອງມືມັນບໍ່ຄົບສະໄໝກ່ອນ ແຕ່ປັດຈຸບັນນີ້ຖ້າທຽບແລ້ວ ສູສີກັນແລ້ວ ເລື່ອງເຄື່ອງມືລະຫວ່າງ QGIS ກັບ ArcGIS ເນາະ ຫຼືບາງຄົນກໍອາດຈະບໍ່ຮູ້ເນາະວ່າ QGIS ແມ່ນຫຍັງ ກັບ ArcGIS. ArcGIS ຈະເປັນໂປຣແກຣມອັນທີ່ເຮົາມັກໃຊ້ຢູ່ໃນຊອບແວຂອງມັນ ກໍຈະເປັນໂປຣແກຣມ ArcMap ແຕ່ໃນ QGIS ມັນກໍຈະເປັນໂປຣແກຣມອັນ ຖ້າລວມມັນເປັນໂປຣແກຣມຟຣີແວ ຫຼືວ່າ Open Source ທີ່ສາມາດໃຫ້ເຮົາໄປໂຫຼດມາໃຊ້ໄດ້ຟຣີ. ສ່ວນໂປຣແກຣມ ArcGIS ກໍເປັນໂປຣແກຣມຊື້ຫັ້ນແຫຼະ ແຕ່ເຮົາກໍໃຊ້ ກໍທຽບແລ້ວກໍໃຊ້ໂປຣແກຣມເຖື່ອນ. ການລົງ QGIS ນັ້ນແມ່ນລົງໄດ້ງ່າຍເນາະ ດັບເບິນຄລິກ ແລ້ວກໍເນັກໆໄປເທົ່ານັ້ນ. ວິທີການດາວໂຫຼດ ມັນຈະໂຫຼດມາຜ່ານໜ້າເວັບມັນເລີຍ. ກະອາດຈະເຂົ້າເວັບໄຊ Google ກ່ອນ ຕີຄົ້ນຫາ QGIS ມັນຈະຂຶ້ນມາເລີຍ. ເຮົາຂຽນໃຫ້ QGIS ໂລດ ແລ້ວມັນຈະຂຶ້ນມາໜ້າເວັບໄຊ ມັນກໍເວັບໄຊ QGIS ເລີຍ. ເດ ມັນກະເປັນເວີຊັນ 3.2.8 ເປັນເວີຊັນລ່າສຸດ. ຄລິກດາວໂຫຼດ ມັນກະດາວໂຫຼດມາເລີຍ. ແລ້ວກໍລົງກໍມີແຕ່ເນັກໆ ໄຟລ໌ມັນກໍຊິຢູ່ປະມານຈິກໜຶ່ງເນາະ ຂະໜາດໄຟລ໌ຈິກໜຶ່ງ ແລະເວລາເຮົາເອົາມາອັນຕິດຕັ້ງ ໄຟລ໌ມັນກໍຈະມີຂະໜາດປະມານ 2 ຈິກປາຍ. ແຕ່ຫຼັກໆມື້ນີ້ຊິມາແນະນຳເລື່ອງການນຳໃຊ້ພາບຖ່າຍ. ພາບຖ່າຍກໍຫຼັກໆ ຄອມເຮົາກໍຕ້ອງຕໍ່ອິນເຕີເນັດເນາະ ເພື່ອຈະດຶງອິນເຕີເນັດມາ. ຢູ່ໃນ ArcGIS ນີ້ມັນຈະໄດ້ແຕ່ພາບຖ່າຍທີ່ຢູ່ໃນໂຕນີ້ ຢູ່ໃນອັນ Alphabet Map ຈະເປັນແຕ່ພາບຖ່າຍຂອງອັນ ຂອງ ArcGIS ເລີຍເນາະ ຄືໂຕນີ້ທີ່ເຮົາແອັດມາ. ແຕ່ວ່າຖ້າເຮົາຢາກໄດ້ພາບຖ່າຍ Bing Map ຫຼືວ່າພາບຖ່າຍອັນ ພາບຖ່າຍ Google Earth ນະ ເຮົາຈະຕ້ອງໄປໃຊ້ໂປຣແກຣມ SAPLANET ນະ ຕາມທີ່ໄດ້ສອນໃນອັນບົດກ່ອນ ໃນວິດີໂອກ່ອນ. ແຕ່ຢູ່ໃນ QGIS ນີ້ຈະງ່າຍເນາະ ໝາຍຄວາມວ່າເຮົາຢາກໄດ້ ຕົວຢ່າງຈະເອົາມາເຂດນະຄອນຫຼວງວຽງຈັນ ເຮົາຢາກໄດ້ພາບຖ່າຍໂຕໃດ? ຕົວຢ່າງຢາກໄດ້ພາບຖ່າຍອັນນີ້ ມັນມີເອົາມາໃຫ້ເລີຍນີ້ Bing Map ເນາະ ຕໍ່ເນັດໄວອີກຊະດ້ວຍ ຄັກອີກຊະດ້ວຍ ເວີກກ່ອນ ArcGIS ຫຼາຍເນາະ. ແລ້ວເຮົາກໍມີຄຳຖາມຂຶ້ນມາວ່າ ບັດນີ້ເຮົາຊິເຮັດຈັ່ງໃດເພື່ອເອົາໄປນຳໃຊ້ໄດ້? ກໍຄືບາງຢ່າງທີ່ເຮົາຕ້ອງການຂໍ້ມູນທີ່ມັນເປັນອັນອັບເດດ ເຮົາກໍຕ້ອງເອົາຊັບໄຟລ໌ທີ່ເຮົາຕ້ອງການແຕ້ມນະ ມາແຕ້ມຢູ່ໃນ QGIS ແລ້ວເຮົາຈຶ່ງເອົາກັບເຂົ້າໄປໃນ ArcMap. ເວົ້າງ່າຍກໍຄື ຟັງຊັນບາງຢ່າງເຮົາຕ້ອງມາໃຊ້ຢູ່ໃນ QGIS ເພາະເຮົາຈະບໍ່ໄດ້ລົດຂັ້ນຕອນການມາເຊບເອົາພາບຢູ່ໃນ SAPLANET ນີ້ໄປໃຊ້ ເຊິ່ງໂປຣແກຣມໂຕນີ້ດຶງມາ ມັນດຶງມາໄດ້ເລີຍ. ພາບຖ່າຍກະອາດວ່າຄ່ອນຂ້າງໃໝ່ເນາະ. ໂອ້ ຢູ່ແຖວໃດ? ໜ້າຈະແມ່ນມາແຖວ ມາອະນຸສາວະລີ. ອັນນີ້ພາບຖ່າຍຈາກດາວທຽມ Bing Map. ໂຕນີ້ພາບຖ່າຍ ESRI ກໍຄືແບບດຽວກັບທີ່ຢູ່ໃນ ArcMap ນີ້. ເດ້ Google ເນາະ Google Satellite ມັນນີ້ນະ ມັນຈະຂຶ້ນມາແບບນີ້. ເວລາເຮົາແອັດພາບເຂົ້າມາເບິ່ງ ຕ້ອງມາເບິ່ງຢູ່ນີ້ເດ້. ໂຕນີ້ຢູ່ເທິງ ມັນກະສະແດງໂຕນີ້. ດຽວນີ້ມັນກຳລັງໂຫຼດດາວທຽມ Google ຢູ່ ກຳລັງໂຫຼດພາບຖ່າຍ Google ມາ. ກະເບິ່ງຢູ່ນີ້ ສະຖານະທີ່ມັນແລ່ນຢູ່. ອັນນີ້ດາວທຽມ Bing Map Network Fail ອັນນັ້ນມັນ ເນັດຫຼຸດບໍ່? ນີ້ Google ມາ ເມື່ອກີ້ເນັດອາດຈະຊ້າ. ບໍ່ຈຳເປັນຕ້ອງຕໍ່ ສຳລັບພາບຖ່າຍດາວທຽມທີ່ມາຈາກພາບຖ່າຍໂຕນີ້ກັບພາບຖ່າຍທີ່ຢູ່ໃນໂປຣແກຣມ Google Earth ຈະແມ່ນອັນດຽວກັນ ຈະເປັນມາຈາກເຊີເວີໂຕດຽວກັນ. ເຖິງ ໝາຍຄວາມວ່າມັນກະໄດ້ທົ່ວປະເທດແຫຼະ ແບບດຽວກັບທີ່ເຮົາເບິ່ງໃນ Google Earth ເລີຍ. ມາເບິ່ງບ້ານອາຈານຢູ່ປາກຊັນ ແຈ້ງ. ເບິ່ງ Bing Map ຄືນ. ໂອ້ Bing Map ເຮົາເບິ່ງ ມີແຕ່ຕິກເຂົ້າບລັອກທາງໜ້ານີ້ ມັນກະມາ. ລອງເອົາເສັ້ນທາງມາໃສ່ເບິ່ງ ຄືໂຕນີ້ນະ Add Data Source ນີ້ ກະມາເລືອກເວັກເຕີເນາະ ເສັ້ນທາງມັນຈັດຢູ່ໃນກຸ່ມເວັກເຕີ ກະໄປເລືອກມາ Vector Database ກະເລືອກເບິ່ງວ່າເສັ້ນທາງ Shapefile ຢ່າງນີ້ເນາະ ນາມສະກຸນເອົາ Shape ໂປຣແກຣມມັນສາມາດເປີດໄດ້ໄຟລ໌ຫຼາຍໆນາມສະກຸນ ມັນກະເລືອກຂອງເຮົາເປັນ Shapefile. ຂຶ້ນມາເສັ້ນທາງ ສີແດງ ຂະໜາດຮູບຮ່າງຂອງເສັ້ນ ຂະໜາດຂອງເສັ້ນ Pixel Point ຫຼືວ່າເປັນອັນພວກນີ້ເປັນອັນ ມັນເປັນຄ່າຄວາມໜາຂອງເສັ້ນ ລອງເບິ່ງ. ອັນນີ້ບ່ອນໄຟລ໌ເຂດແຂວງນີ້ຂ້ອຍຕ້ອງລົບອອກນະ ຖ້າເປັນບ່ອນອື່ນ ໃນນະຄອນຫຼວງ ພາບຖ່າຍທີ່ວ່າ ຖ້າທຽບແລ້ວ ລະຫວ່າງພາບຖ່າຍກັບເສັ້ນທາງເນາະ ມັນກະຖືກຫັ້ນແຫຼະ. ອັນນີ້ພາບຖ່າຍຈາກ Google Earth ພາບຖ່າຍມາຈາກ Bing Map ກະພຽງແຕ່ ໂຕນີ້ Bing Map ເນາະ ເອົາ Bing Map ອອກ ເອົາ Google Earth ມາໃສ່ ຖືວ່າບາງບ່ອນກະຜິດດ່ຽງເລັກນ້ອຍ ບາງບ່ອນກະຖືກເນາະ ມັນກະຂຶ້ນຈາກເຮົາແຕ້ມ ແລະ ພາບຖ່າຍທີ່ເຮົາມາໄດ້ ບາງບ່ອນມັນກະຖືກໄປໝົດ. ກະຖືວ່າ ສົມມຸດຢາກແຕ້ມເສັ້ນທາງ ເຮົາກະແຕ້ມໂລດແຫຼະ ເຮົາກະແຕ້ມຕາມທີ່ໄດ້ໃຊ້ຫັ້ນແຫຼະ ວິທີການແຕ້ມຕ່າງໆ. ໃນວິດີໂອນີ້ຈະມານຳສະເໜີໃຫ້ເບິ່ງວ່າ ຄວາມແຕກຕ່າງມັນ ຫຼືວ່າຈຸດດີຂອງອັນ ຂອງ QGIS ຂໍ້ດີມັນຄັກຫຼາຍເນາະ. ກໍຄືມັນຈະເປັນຟັງຊັນທີ່ເພີ່ມເຂົ້າມາໃໝ່ຢູ່ໃນ QGIS ເວີຊັນໃໝ່ລ່າສຸດນີ້ ແຕ່ໃນເວີຊັນກ່ອນໆ ມັນຈະບໍ່ໄດ້ນຳໃຊ້. ທີ່ຈິງມັນມາໃໝ່ຫຼາຍເນາະ ເຄື່ອງມືມັນ ເຮົາເບິ່ງຢູ່ໃນຕາມນີ້ກໍໄດ້ເນາະ ເຄື່ອງມືມັນຈະມີເຂົ້າມາຫຼາຍ ມັນຖືວ່າສາມາດສູ້ກັບອັນ ArcGIS ໄດ້ແລ້ວເນາະ ຖ້າທຽບທາງດ້ານຟັງຊັນ ບາງຟັງຊັນກໍອາດຈະດີກວ່າ. ສ່ວນຫຼາຍຖ້າເປັນເຄື່ອງມືທົ່ວໆໄປ QGIS ຈະສູ້ໄດ້ແລ້ວ ແຕ່ຖ້າເປັນເຄື່ອງມືທີ່ວິເຄາະສະເພາະດ້ານ ທາງດ້ານສູງໆຊະ ວິເຄາະທາງດ້ານລົງເລິກ ດ້ານໃດດ້ານໜຶ່ງ ArcGIS ຈະດີກວ່າ. ກໍຊິປະມານນີ້ເນາະ ສຳລັບວິທີການຕິດຕັ້ງຕົວນີ້ເນາະ ໃຫ້ເບິ່ງຢູ່ນີ້ເນາະ Quick Map Services ເນາະ ວິທີການຕິດຕັ້ງເນາະ ມັນເປັນປລັກອິນ ມັນຈະບໍ່ມີມານຳເວລາລົງໂປຣແກຣມ. ວິທີການຕິດຕັ້ງ ເຂົ້າຕົວນີ້ ນີ້ນະ ເຂົ້າເວັບ ແລ້ວມາເຂົ້າໂຕນີ້ ແລ້ວເຂົ້າ ໂອ້ ດຽວໆ ເດີ ດຽວເບິ່ງ ດຽວ ມີການສັບສົນໜ້ອຍໜຶ່ງ. Sentinel Hub ນີ້ເນາະ ວິທີການຕິດຕັ້ງ ເດ້ ເຂົ້າຕົວນີ້ Manage and Install Plugin ເຂົ້າມາໃນນີ້ນະ. ມັນຈະຂຶ້ນມາແນວນີ້ນະ ແລະໃຫ້ຕິກຊ່ອງ All ນີ້ ຫຼືວ່າໃສ່ຊ່ອງ All ນີ້ນະ All ແລ້ວກໍພິມໃສ່ ພິມຊື່ວ່າ Quick ດຽວ ຊາວບໍ່ເກັ່ງອັງກິດຊະ Quick Map Services ເຮົາກໍພິມໃສ່ ຖ້າເຈົ້າພິມໃກ້ຄຽງມັນກໍຊິອອກມາ. ເດ້ Quick Map Services ເດ້ ໃນນີ້ຂ້ອຍລົງແລ້ວ ແລ້ວມັນຈະຂຶ້ນມາຖາມ ຄັນຜູ້ບໍ່ທັນລົງກໍຕິກໃສ່ເນາະ ຫຼັງຈາກເຮົາຕິກເລືອກເອົານີ້ນະ ເດ້ ມັນຈະຂຶ້ນມາ ຂອງຂ້ອຍ ຖ້າໃຜບໍ່ທັນລົງກໍກົດ Install ນີ້ ມັນກໍເດ້ງຂຶ້ນມາເລີຍ ມັນກໍຕິດຕັ້ງເລີຍ. ຖ້າອັນຂອງຂ້ອຍລົງແລ້ວ ມັນຈະຂຶ້ນມາແນວນີ້. ຫຼັງຈາກເຮົາລົງແລ້ວ ແລ້ວມັນກໍຊິອັນ ເຂົ້າມາຕັ້ງ ເຂົ້າມານີ້ບາດນີ້. ຫຼັງຈາກລົງແລ້ວເນາະ ຫຼັງຈາກມັນແລ່ນແລ້ວ Finish ແລ້ວ ກໍເຂົ້າມາບ່ອນເວັບນີ້ ແລ້ວກໍເຂົ້າໂຕນີ້ເນາະ ເຂົ້າ Quick Map Services ກໍເລື່ອນລົງມາໂຕ Setting ແລ້ວມາຕິກບັອກໂຕ Visible ນີ້ Visible ກໍຄືໃຫ້ມັນໂຊອັນຟັງຊັນ ຫຼືວ່າບັນດາດາວທຽມຢູ່ນີ້ແຫຼະ. ເຮົາຕິກເຂົ້າໂຕທຳອິດ ຫຼັງຈາກນັ້ນມາຄລິກໂຕນີ້. ຫຼັງຈາກເຮົາລົງແລ້ວ ແລ້ວເຂົ້າມາ Setting ເນາະ ເຂົ້າ ແລ້ວກໍມາເລືອກໂຕ More Service ກໍມາຄລິກໂຕນີ້ ແລ້ວມັນຊິແລ່ນປຶບໆໆ ໄປສອງສາມບາດ ແລ້ວກໍກົດ Save. ຫຼັງຈາກກົດ Save ແລ້ວປິດ ແລ້ວເຂົ້າມາໂຕໃໝ່ນີ້ ເຂົ້າມາແບບນີ້ອີກ ແລ້ວມາເລືອກໂຕນີ້ ເລືອກໂຕ Setting ຫັ້ນ ແລ້ວກໍມາເລືອກໂຕ Visibility ນີ້ເນາະ ຕິກເອົາບັອກທີ່ດາວທຽມທີ່ເຮົາຕ້ອງການ. ແຕ່ໂດຍສ່ວນຫຼາຍເຮົາກໍຈະມີ Bing ມີ Google ມີພວກນີ້ແຫຼະ ສ່ວນອື່ນໆມັນບໍ່ເຫັນດອກເວລາເຮົາເລືອກມາ. ສ່ວນຫຼາຍກໍປະມານສອງສາມໂຕນີ້ແຫຼະ ແລ້ວກໍກົດ Save ໄປ ແລ້ວມັນຈະປາກົດແນວນີ້ຂຶ້ນມາ. ຖ້າມັນບໍ່ປາກົດຂຶ້ນມາ ເຮົາກໍມາເຂົ້າຢູ່ນີ້ກໍໄດ້ ເຂົ້າເວັບ ແລ້ວກໍເຮົາເລືອກຢູ່ນີ້ ເຮົາກໍເລືອກເອົາ ຊິເອົາດາວທຽມນີ້ ເຮົາເລືອກໃນນີ້ນະ ຕ້ອງເບິ່ງໂຕນີ້ Satellite ນີ້ ໂຕ ESRI Satellite Google Satellite ກໍຄື Satellite ກໍຄືດາວທຽມ ດາວທຽມຖ່າຍພາບ. ພວກນີ້ກໍຈະເປັນໂລດ ເປັນເທເລ ເປັນອີ່ຫຍັງ ເຮົາລອງເປີດເອົາໂຕນີ້ຂຶ້ນມາຊ້ອນກັນເບິ່ງເນາະ ໂຫຼດ ກໍບໍ່ໄດ້ເຄີຍລອງເບິ່ງວ່າຊິໄດ້ບໍ່. ມັນອາດຈະແມ່ນເປັນພາບຖ່າຍຕົວດຽວກັນ ແລ້ວມັນຊ້ອນກັນບໍ່ໃຫ້ເຫັນ. ແລະ ອັນນີ້ມັນປະຫວັດທີ່ຂ້ອຍເປີດຂຶ້ນມາແລ້ວມັນຂຶ້ນຄ້າງຊື່ ແອັດໃໝ່ໃຫ້ເຫັນຊື່. ວິທີການລົງກໍປະມານນີ້ ຖືວ່າຄັກ. ໃນວິດີໂອຕໍ່ໆໄປກໍຊິພະຍາຍາມເຮັດວິດີໂອສອນໃຊ້ ຈະໃຊ້ຮ່ວມກັນ ກໍເຮັດເປັນສາທິດໃຫ້ເບິ່ງແລ້ວວ່າ ພາບບາງພາບ ອັນນີ້ເຂື່ອນນ້ຳກະດິງ ຖືວ່າພາບນີ້ກໍໃໝ່ ພາບຖ່າຍຂອງ Google ຖ້າເບິ່ງພາບຖ່າຍຂອງ ອັນນີ້ໂຫຼດ ຫຼືວ່າສະແດງຂໍ້ມູນທີ່ເປັນອັນນັ້ນຊີ້ ເປັນຂໍ້ມູນເສັ້ນທາງສາຍນ້ຳ ແບບທີ່ເຮົາເບິ່ງຢູ່ໃນ ສ່ວນຫຼາຍເຮົາເຫັນຢູ່ໃນແອັບແຜນທີ່ນະ ມັກເຫັນສະໄຕນີ້ ມັນຈະສະແດງເປັນເສັ້ນທາງເປັນຫຍັງໃຫ້ເຮົາເບິ່ງ. ເຮືອນ ເບິ່ງເສັ້ນທາງທີ່ແຕ້ມມັນຊິຖືກບໍ່ກັບນີ້ ກໍຖືວ່າຖືກຢູ່ເນາະ ອາດຈະຜິດດ່ຽງເລັກນ້ອຍ ມີເສັ້ນທາງມີຫຍັງ ໂຕ Google Road ນີ້ Bing Map ມັນມີບ່ອນເກົ່າບ່ອນໃໝ່ ຖືວ່າໄຟລ໌ ຖ້າທຽບແລ້ວມັນກໍເຫັນທົ່ວໂລກ ຢາກເບິ່ງປະເທດໃດ ໄປພາກເໜືອ ພາກໃຕ້ ພາກກາງ ຖືວ່າໄວ ສຳລັບການແຕ້ມ ການວິເຄາະທົ່ວໆໄປ ບໍ່ໄດ້ເຈາະຈົງລົງເລິກດ້ານໃດດ້ານໜຶ່ງ ກະຊິປະມານນີ້ເນາະ ສຳລັບວິດີໂອນີ້ ຖ້າບໍ່ເຂົ້າໃຈອັນໃດກະໃຫ້ເບິ່ງຊ້າໆເນາະ ຂັ້ນຕອນການຕິດຕັ້ງນະ. ນີ້ ເຂົ້າປລັກອິນ ທີ່ຈິງປລັກອິນມັນມີຫຼາຍຢູ່ນີ້ເນາະ ປລັກອິນກໍຄືເປັນຟັງຊັນເສີມຫັ້ນລະ ກໍໄປສຶກສາເອົາເນາະ ຄົ້ນຫາ ແຕ່ໜຶ່ງໃນປລັກອິນນີ້ກໍຖືວ່າຄັກຫຼາຍເນາະ ກໍຈະມີປລັກອິນອື່ນໆຫຼາຍໆອັນໃນການນຳໃຊ້ເນາະ ກໍໄປລອງສຶກສາໄປຮຽນຮູ້ເອົາ. ສຳລັບວິດີໂອນີ້ແມ່ນສຸດເທົ່ານີ້ເນາະ.